ສະບາຍດີທຸກຄົນ, ມື້ນີ້ແມ່ຄ້າລຸຍດຽວໂຕນ້ອຍເຊັ່ນເກົ່າເຊັ່ນເຄີຍ ກ້າວເຂົ້າສູ່ເດືອນສຸດທ້າຍຂອງປີ 2025 ແມ່ຄ້າຂໍເວລາໜ້ອຍໜຶ່ງເນາະ ເພື່ອມາຂອບອົກຂອບໃຈ. ປີນີ້ເປັນປີທີ່ມີທັງຮອຍຍິ້ມ, ຄວາມເມື່ອຍ, ຄວາມທໍ້ ແລະ ຄວາມທ້າທາຍຫຼາຍໆຢ່າງໃນເວລາດຽວກັນ. ແຕ່ທຸກອໍເດີ ບໍ່ວ່າຈະອໍເດີນ້ອຍ ຫຼື ອໍເດີເຕັມລົດ, ທຸກການສັ່ງຊື້, ທຸກການໂອນ, ທຸກຂໍ້ຄວາມທີ່ທັກມາຫາແມ່ຄ້າ ມັນມີຄວາມໝາຍກັບແມ່ຄ້າຫຼາຍໆ. ບາງມື້ແດດອອກຈົນຫາຍໃຈຫອບ, ຫາຍໃຈຍາກ, ບາງມື້ກໍຝົນຕົກຈົນເຮັດໃຫ້ຄົນປຽກ, ເຄື່ອງປຽກ, ບາງມື້ກໍຈົນເຮັດໃຫ້ແມ່ຄ້າເຂົ້າບ້ານຄ່ຳ, ເຂົ້າບ້ານເດິກດື່ນ. ແຕ່ພໍເຫັນຮ້ານຂາຍເຄື່ອງແຕ່ລະຮ້ານອໍເດີເຂົ້າມາ, ຄວາມເມື່ອຍຕ່າງໆກໍຄ່ອຍລະລາຍຫາຍໄປ. ມັນປຽບສະເໝືອນກຳລັງໃຈທີ່ບອກວ່າ ແມ່ຄ້າ ສູ້ຕໍ່ໄປເດີ. ແມ່ຄ້າຄົນດຽວອາດຈະຢູ່ຕໍ່ໄປບໍ່ໄດ້ເລີຍ ຖ້າບໍ່ມີຮ້ານຄ້າທຸກໆຮ້ານທີ່ໃຫ້ໂອກາດ, ໃຫ້ຄວາມເຊື່ອໃຈ, ໃຫ້ແມ່ຄ້າສົ່ງເຄື່ອງເຂົ້າໄປເຕີມໃນຮ້ານ. ຕະຫຼອດໄລຍະ 11 ເດືອນທີ່ຜ່ານມາ, ຂອບໃຈທີ່ເບິ່ງເຫັນຄວາມຕັ້ງໃຈ, ຂອບໃຈທີ່ຄອຍສະໜັບສະໜູນຄົນທຳມະດາແບບແມ່ຄ້າ, ຂອບໃຈທີ່ຍັງເລືອກແມ່ຄ້າທັງທີ່ມີຕົວເລືອກອື່ນໆອີກຫຼາຍຄົນ. ໜຶ່ງເດືອນສຸດທ້າຍຂອງປີນີ້ ແມ່ຄ້າຂໍສັນຍາວ່າຈະເລືອກຂອງທີ່ດີ, ລາຄາຄຸ້ມ, ສົ່ງຕົງເຖິງໜ້າຮ້ານຄືເກົ່າ, ຈະຕອບໄວ, ສົ່ງໄວ ແລະ ເບິ່ງແຍງລູກຄ້າທຸກຄົນໃຫ້ດີທີ່ສຸດ. ແລະ ສຳລັບລູກຄ້າທີ່ວ່າສົນໃຈແຕ່ຍັງບໍ່ເຄີຍສັ່ງ, ແມ່ຄ້າຂໍຝາກອຸດໜູນແດ່ເດີ, ແມ່ຄ້າຈະບໍລິການເຕັມທີ່ແນ່ນອນ. ຂໍຂອບໃຈຈາກໃຈຈາກໂຕແມ່ຄ້າໂຕນ້ອຍໆຄົນໜຶ່ງທີ່ຕັ້ງໃຈສົ່ງເຄື່ອງທຸກໆມື້ດ້ວຍເຫື່ອແຮງຂອງຕົວເອງ, ໃຫ້ເຮົາໄດ້ເດີນດ້ວຍກັນໃນປີໜ້າ ແລະ ທຸກໆປີຕໍ່ໆໄປເດີ.